ກໍເບິດປັບແລ້ວນີ້ພີ່ນ້ອງເອີຍ. ແມ່ນ ຍັງໜ້ອຍບັກຫຼາຍນີ້. ກິນມື້ໃດບໍ່ພໍເອົາອີກ ເອົາອີກຢູ່ ເນາະ. ໂດຍ. ມັນເຈົ້າຊິເປີດຮ້ານຄ້າບໍ່ໄດ້ດອກ ຄົນແບບນີ້ພີ່ນ້ອງເອີຍເນາະ. ພໍດີເປີດປຸບແລ້ວກິນປັບເບິດຈ້ອຍ. ແມ່ນ ເນາະ. ຄັນເດັກນ້ອຍເຕີບກໍຮູ້ຄວາມຢູ່. ອັນນີ້ຍັງເດັກນ້ອຍ ອັບປັບ ອັບປັບຢູ່. ສະໄໝເບິດໂຕນີ້ຈ້າ ແລ້ວເຂົ້າໄປເອົາອີກບໍ່? ໂດຍ. ມີຫຍັງກໍບໍ່ພໍແລ້ວ ກິນຊ້າງກໍບໍ່ເຫຼືອ ເສືອກໍບໍ່ອີ່ມແລ້ວນີ້ພີ່ນ້ອງເອີຍເນາະ. ປົກກະຕິເຈົ້າໄປໂຮງຮຽນບໍ່? ບໍ່ໄດ້ຂາດຕິແຕ່ລະມື້ເນາະ? ຂາດຢູ່. ຂາດຢູ່. ໂດຍ. ຊິເປັນຕາຈົບຢູ່ບໍ່ ປ.5 ຫົວແດງ. ເຈັບຫູແດ່ນີ້. ເປັນຫຍັງຫູ ເປັນຫຍັງ? ບາດ. ໂອ້ ຫູເປັນຫຍັງອັນນີ້ພີ່ນ້ອງເອີຍ? ໄປເບິ່ງນີ້ ຈັກແມ່ນຫຍັງເຂົ້າ ເຂົ້າແລ້ວກໍແມ່ນງຽວໆໆ ມັນແຫຍ່ຫູ ບໍ່ໄດ້ໄປໂຮງຮຽນນະ ໄປຢູ່. ອອກແລ້ວບໍ່? ເອົາອອກແລ້ວບໍ່? ຍັງເຈັບຢູ່ບໍ່? ບໍ່ ມັນຢູ່ແຕ່ໂກງພຸ້ນ. ຕາຍຄັກ. ເຈັບແຮງ. ໄປເບິ່ງ ເບິ່ງຫັ້ນ ເບິ່ງຫັ້ນ. ໃຫ້ປ້າວ່າຂ້ອຍພັນອີກ. ຄິດວ່າເຈົ້າພັນເລີຍ. ຢູ່ແຕ່ໂກງ. ມັນຢູ່ໃນໆ ພຸ້ນ. ໂດຍ. ໂອ້. ໂອ້ຍ ພີ່ນ້ອງເອີຍເນາະ ເປີດພາບມາພົບພໍ້ກັບຍາຍສາບໍ່ມັກໝາກມີ້ ພີ່ນ້ອງເອີຍເນາະ. ຍາຍສີບໍ່? ບໍ່ແມ່ນເນາະ ຍາຍສີ ຍາຍສີບໍ່ມັກໝາກມີ້ວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍ ຢ່ອນຕຸສູບຕາບຊາບ ໝາກແຕ່ເຄົ້າເຖິງປາຍ ພີ່ນ້ອງເອີຍ. ໝາກສຸກຫຼາຍງາມຍິ່ງ ເປັນກ້ານກິ່ງລຳງາມເນາະ. ໂທ້ ພີ່ນ້ອງເອີຍ ຕັດພາບມາທີ່ນີ້ ບາງ ບ່າວຈັນເນາະ ພີ່ນ້ອງເນາະ ຫວນຄືນເຂົ້າມາຢ້ຽມມາຢາມທາງລູກວິສາກອນ ພີ່ນ້ອງເອີຍເນາະ. ເຫັນພາບບັນຍາກາດຕົ້ນໝາກມຸ້ງໝາກມີ້ ສະຫຼຸບຊາບລາບແບບຊີ້ ເປັນບ້ານໃຜໄປບໍ່ໄດ້ ພີ່ນ້ອງເອີຍເນາະ ນອກຈາກບ້ານແກ້ງຈອງ ເມືອງເຊໂປນເດີ ພີ່ນ້ອງເດີເນາະ. ກ່ອນອື່ນເນາະ ພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວ ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ກໍເປັນມື້ວັນຈັນ ພີ່ນ້ອງເອີຍເນາະ. ທາງແມ່ນ້ອງເຊີເພິ່ນກໍວ່າຢາກໃຫ້ບ່າວຈັນກັບເມືອແຕ່ມື້ນີ້ພີ້ແຫຼະ ພີ່ນ້ອງເອີຍ. ແຕ່ວ່າ ໂອ້ ຍັງບໍ່ທ່ວງບໍ່ທັນ ທາງບ່າວບຸນສາລະວັນເພິ່ນກໍຍັງບໍ່ແລ້ວຢູ່ ເລື່ອງທີ່ເລື່ອງທາງວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ນັດກັນມື້ນີ້ແຫຼະວ່າຊິໄປຊື້ທີ່ໃຫ້ນ້ອງນາງນ້ອຍເພິ່ນວ່າຊັ້ນຊະ ພີ່ນ້ອງເອີຍ. ຂາດເອກະສານບາງຢ່າງວ່າຊັ້ນ ມື້ວານນີ້ເນາະ ພີ່ນ້ອງເນາະ ບໍ່ຄົບ. ເຮົາຕ້ອງຕຽມໄປເອງວ່າຊັ້ນ ພີ່ນ້ອງເອີຍ. ເອົາເນາະ ກະເປັນເລື່ອງທຳມະດາ ພີ່ນ້ອງເອີຍເນາະ. ມື້ນີ້ຊື້ໄປຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເອົາ ມື້ນີ້ ພີ່ນ້ອງເອີຍເນາະ ທາງບ່າວຈັນຫວນຄືນເຂົ້າມາຫາທາງລູກວິເພິ່ນເນາະ ມີຂອງຝາກຂອງຕ້ອນ ພີ່ນ້ອງເອີຍ. ໂອ້ໂຕເນາະ ເອົາ ກໍຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນເດີ ທາງເອື້ອຍອາລິສາ ພີ່ນ້ອງເອີຍເນາະ ຜູ້ທີ່ລ້ຽງດູນ້ອງວິໂດຍມາຕະຫຼອດນີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍຝາກເງິນມາໃຫ້ທາງບ່າວຈັນຊື້ເຂົ້າຂອງ ຂອງຢູ່ຂອງກິນມາໃຫ້ ພີ່ນ້ອງເອີຍເນາະ. ສິ່ງສຳຄັນນີ້ ພີ່ນ້ອງເອີຍ ເປັນຂອງທີ່ນ້ອງເພິ່ນມັກແນ່ນອນເນາະ ບັດເຕີມເງິນ ພີ່ນ້ອງເອີຍເນາະ. ຈຳນວນ ສອງ ສີ່ ຫົກ ແປດ 10 ໃບເນາະ ແສນກວ່າກີບ ພີ່ນ້ອງເອີຍ. ເອົາ ກະເພື່ອຢາກຕິດຕໍ່ໂທຫາລາວວ່າຊັ້ນ ພີ່ນ້ອງເອີຍເນາະ. ກະເວົ້າຫຼາຍໃຫຍ່ກັນຫ່າງພຸ້ນ ພີ່ນ້ອງເອີຍເນາະ. ເຮືອນລາວກໍ ໂອ້ ເນາະ ສີໄມ້ສັກທອງ ມອງແລ້ວກໍ ໂອ້ ພີ່ນ້ອງເອີຍ ດູແພງເນາະ ດູແພງ ແພງໃນພາສາຫວຽດນາມເວົ້າເນາະ ແພງ ແຕ່ພາສາເຮົາເອີ້ນແພງ ພີ່ນ້ອງ. ເອົາ ເວົ້າຫຼາຍໃຫຍ່ກັນຫ່າງ ໄປ ພີ່ນ້ອງເອີຍ ຮ້ອນ. ບ່າວບຸນເພິ່ນກໍບໍ່ລົງຮອດຈາກລົດ ພີ່ນ້ອງເອີຍ. ໄປ ອຶບ ໂອ້ໂທ້ ໂທ້ເນາະ. ໂອ້ ໝາກລຳໄຍລາວ ພີ່ນ້ອງ ລົກແທ້ອັນນີ້ເນາະ. ຈົ່ງໄວ້ໃຫ້ຂ້ອຍກິນນີ້ເດີ ລູກວິເດີ. ບາດມັນສຸກນີ້ເອົາໄວ້ໃຫ້ລາວບ່າວນີ້ເດີ. ປ້າໂທ້ ໝາກຕາມຍ່າງຢູ່ ພີ່ນ້ອງເອີຍ. ໂອ້ ຕິດເບິດຄູ່ໝາກເນາະ ບໍ່ມີໝາກຫຼົ່ນເດ້ນີ້ ພີ່ນ້ອງເອີຍ. ສ່ຳຊິກິນນີ້ ໂອ້ຍ ຄັກໆໆ. ເນາະ. ຮ້ອນພີ່ນ້ອງເອີຍ ບັນຍາກາດຕອນທ່ຽງໆ ມື້ນີ້ ໂອ້ ເຫື່ອໄຫຼໄຄຍ້ອຍ. ເຮືອນລາວນີ້ຄືມາກ້ຽງມາງາມຄືເກົ່າແທ້ເນາະ ເນາະ ບໍ່ມີເສົ້າບໍ່ມີໝອງ. ສົມວ່າເປັນເຮືອນຜູ້ສາວນ້ອຍອີ່ຫຼີເດ້ນີ້ພີ່ນ້ອງເອີຍເນາະ. ຮັກສາຂອງໄດ້ດີເດີນີ້ເດີເນາະ. ໂທ້ ມາ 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 ບ່າວເຜິ້ງເຂົ້າມາ. ອຶບ ອຶບ ໂທ້ ອຶບ ປຶກຈັກ ເນາະ. ມາພີ້ ສະບາຍດີຄຸນປ້າ ສະບາຍດີລູກວິ. ໂອ້ຍ ບໍ່ໄດ້ພໍ້ແຕ່ດົນ ເປັນສາວຂຶ້ນແລ້ວເດ້ນີ້ເນາະ. ໂດຍ. ມາແຕ່ໃສເນາະມື້ນີ້? ບໍ່ໄດ້ມາແຕ່ໃສ. ເອົ້າ ບໍ່ໄປໂຮງຮຽນ ບໍ່ໄດ້ໄປບໍ່? ບໍ່ ແມ່ລິສາບອກໃຫ້ພັກມື້ນີ້. ບໍ່? ໂດຍ. ຊິມີແຂກມາຫາເພິ່ນວ່າເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ຢ້ານບໍ່ພໍ້ ຢ້ານບ່າວຈັນມາບໍ່ພໍ້ເພິ່ນ ເພິ່ນກໍເລີຍໃຫ້ຢຸດມື້ນີ້ເນາະ. ໂດຍ. ນ້ອງໆເພິ່ນບໍ່ ພີ່ນ້ອງເອີຍເນາະ. ກິນເຂົ້າແລ້ວ? ກິນແລ້ວ. ມີຫຍັງກິນມື້ນີ້? ກິນກັບໝີ່. ໝີ່ອີກແລ້ວ? ໂດຍ. ໜ້າຊິເປັນໝີ່ແຫຼະພີ່ນ້ອງເອີຍເນາະ. ໂອ້ຍ ເອົ້າ ມື້ນີ້ກໍທາງນ້າບ່າວກໍຊື້ໝີ່ມາໃຫ້ຄືເກົ່າ. ເຫັນເຈົ້າມັກກິນໝີ່ເນາະ ແຕ່ວ່າບໍ່ໃຫ້ກິນໝີ່ ບໍ່ໃຫ້ກິນໝີ່ຫວຽດເດີມື້ນີ້ເດີເນາະ. ໂດຍ. ເອົາໝີ່ໄທຢ່າງດີພີ່ນ້ອງເອີຍ. ນີ້ ຢຳ ອຸ້ຍ ເຈາະ ເຈາະ ໂອ້ໂຫ ສົມວ່າຂອງໄທເດ້ນີ້ເນາະ ເຕັ້ນລົງໆ ນີ້ ຢຳ ຢຳ ຈຳໂບ້ ພີ່ນ້ອງເອີຍເນາະ. ແລ້ວກະໄວໆ ໝີ່ໂຕນີ້ນີ້ ໄວໆນີ້ ໂອ້ຍ ເກີດມາເຫັນໂລດໂຕນີ້ພີ່ນ້ອງເອີຍ ຕົ້ນຕຳລັບອີ່ຫຼີເນາະ. ໄດ້ກິນໂຕນີ້ເມື່ອກ່ອນນີ້ ໂອ້ຍ ພີ່ນ້ອງເອີຍ ເລຍຕີນເລຍມືໄດ້ນີ້ເນາະ. ແລ້ວກະໄຂ່ເນາະ ແລ້ວກະຂະໜົມພີ່ນ້ອງເອີຍ ນົມເນີຍ ແລ້ວກະປາປ໋ອງເນາະ ມາໃຫ້ນ້ອງເພິ່ນພໍໄດ້ປ່ຽນອາຫານແດ່ລູກຫຼານເອີຍ. ກິນແຕ່ໝີ່ຫຼາຍກໍບໍ່ດີເດ້ລູກເອີຍເນາະ. ໂດຍ. ກິນໝີ່ຫຼາຍມັນຊິເຮັດໃຫ້ລຳໄສ້ເຮົາຕັນ ເຮັດໃຫ້ລຳໄສ້ເຮົາອຸດຕັນເດ້ເນາະ. ເຮົາຕ້ອງກິນຜັກກິນໝີ່ກິນຫຍ້ານຳເດີ. ໂດຍ. ກິນຫຍ້າ. ເປັນຈັ່ງໃດສະທາງຕູ້ແມ່ເພິ່ນເນາະ ນອນບໍ່? ນອນຢູ່. ເບິ່ງຢູ່ ເຂົ້າມາເບິ່ງ. ເຈັບຫົວ. ເຈັບຫົວ. ໂດຍ. ອ້າວ ຜູ້ ພີ່ນ້ອງເອີຍ ມາເບິ່ງ ມາສ່ອງພີ້ ລູກວິຢູ່ພຸ້ນແລ້ວ. ບໍ່ສະບາຍບໍ່? ແມ່ ປິ່ນມາພີ້ແດ່ແມ່ ປິ່ນມາພີ້ໄດ້ບໍ່? ເບິ່ງກັນພີ່ນ້ອງເອີຍເນາະ. ຕ້ອງເປີດປະຕູໄປຊີ້ເດ້ໃຫ້ລາວເນາະ. ສະບາຍດີ. ສະບາຍດີແມ່. ສະບາຍດີ. ນົມມື ນົມມື. ນົມມືໄດ້ບໍ່? ໂອ້ ຈ່ອຍກວ່າເກົ່າເດ້ນີ້ ຈ່ອຍກວ່າເກົ່າແທ້. ບໍ່ກິນເຂົ້າບໍ່? ກິນຢູ່ ເນາະ. ກິນກັບຫຍັງມື້ນີ້? ກິນກັບເລີແມ່. ກິນກັບຫຍັງມື້ນີ້? ຮູ້ບໍ່? ກິນກັບປາ. ພີ່ນ້ອງເອີຍເນາະ. ເປັນຈັ່ງໃດລູກຫຼານ ຕູ້ເຢັນເຈົ້າ ອັນເປີດເບິ່ງຢູ່ຫັ້ນເນາະ ມີຫຍັງແດ່? ມີນ້ຳເຢັນຢູ່ບໍ່? ມີ. ປຶບ ຈຶບ ຈັບ ໂອ້ ນ້ຳເຢັນເຕັມປຽບຢູ່ພີ່ນ້ອງເອີຍເນາະ. ແລມໂບ້ໄປໃສລະລູກຫຼາ? ບໍ່ຮູ້. ໄປເຮັດວຽກບໍ່? ໄປຫາຢູ່ຫາກິນແດ່ເນາະ. ພີ່ນ້ອງເອີຍ ກິນປາ ແລມໂບ້ນີ້ບໍ່ໄປຫາປາ? ໂດຍ. ໂອ້ຍ ພໍໄດ້ແຕ່ແລມໂບ້ແລ້ວເນາະ ແລ່ນໃຕ້ແລ່ນເໜືອຢູ່ເນາະ. ປ້ອງແມ່. ເອົາລົງກ່ອນກໍໄດ້ມື ເນາະ. ອັນນີ້ກໍບໍ່ຕິດໄດ້. ເຈັບຫົວ. ກິນຢາແລ້ວບໍ່? ຢາໃຫ້ລາວກິນແລ້ວບໍ່? ຢາເສຍຄຸນແລ້ວ. ຮະ? ຢາເສຍຄຸນແລ້ວ. ຢາເສຍຄຸນ? ໂດຍ. ເປັນຈັ່ງໃດຢາເສຍ? ມັນແຫຼກອອກເບິດເລີຍ. ເຈົ້າຊື້ຢາມາໃຫ້ແມ່ແລ້ວ ມັນເບິດຄຸນແລ້ວເນາະ. ໂດຍ. ເອົາໄປຊື້ໃໝ່ເດີລູກຫຼາເດີ. ໂດຍ. ໄປຊື້ຢາມາໃຫ້ແມ່ໃໝ່ເດີ ຢາຊາລາ ຢາທິບພີເດີ ມາໃຫ້ເພິ່ນເດີ. ເຈັບຫົວແບບນີ້ຕ້ອງກິນຊາລາ ຕ້ອງກິນຊາລາເດ້ ພີ່ນ້ອງເອີຍເນາະ. ເປີດປະຕູໄປຊີ້ແລ້ວ ຕອນເວັນຕອນຄືນກ່ອນຈັ່ງປິດເດີ. ໂດຍ. ມັນຈັ່ງເຢັນເນາະ. ຫົ່ມຜ້າແທ້ພີ່ນ້ອງເອີຍເນາະ ບໍ່ຮ້ອນບໍ່? ໜາວ. ໜາວ. ໂອ້ຍ ແປກແລ້ວນີ້ພີ່ນ້ອງເອີຍເນາະ ຄົນໜາວ. ໄຄຢູ່ດອກເນາະ ຫ້ອງນ້ຳຫ້ອງທ່າກໍຢູ່ໃກ້ແລ້ວ ໄປອອກມານອກພີ້ມັນຮ້ອນ ພີ່ນ້ອງເອີຍ. ໂທ້ ເນາະ. ລະບ່າວກິນເຂົ້າຫຼືຍັງ? ຍັງຢູ່. ຄືລະບ່າວບໍ່ກິນ? ມີຫຍັງກິນບໍ່? ມີກັບປາ. ມີກັບປາ. ປານ້ອຍໆ. ເອີຍ ປາດູ. ຊື້ເອົາ ໄວ້ໃຫ້ເຈົ້າກິນດ້ວຍກັນເດີ ບໍ່ກິນກະຢ່າເນາະ ຢ້ານເຈົ້າບໍ່ມີຂອງກິນ. ເອີຍ ພີ່ນ້ອງເອີຍເນາະ ບໍ່ໄດ້ໄປໂຮງຮຽນຊ້ຳມື້ນີ້ເນາະ. ໂອ້ຍ ອັນໄປເບິ່ງຢູ່ທາງຫ້ອງນ້ຳຫ້ອງທ່າພຸ້ນເນາະ ມາເບິ່ງສະອາດແທ້ນີ້ພີ່ນ້ອງເອີຍ. ໃຜເປັນຄົນປັດນີ້ເຮີ? ບໍ່ ໃຜເປັນຄົນປັດ? ເຈົ້ານີ້ບໍ່? ໂດຍ. ໂອ້ ຮູ້ຈັກຄວາມເດ້. ປ້າ ຕົ້ມໝາກໝີ່ພີ່ນ້ອງເອີຍ ຄືຫຼາຍແທ້ລູກຫຼ້າ. ຫຼາຍ. ປ້າ ໂຕ ເອົາໄວ້ໃຫ້ລາວບ່າວນີ້ເດີ ເອົາໄວ້ໃຫ້ຂ້ອຍນີ້ເດີ. ໂດຍ. ຈັກໝາກເດີ. ບໍ່ແຊບ. ຮະ? ຈາງ. ມັນເປັນຫຍັງຄືຈາງ? ຄືບໍ່ເອົາເກືອໃສ່? ເອົາເກືອເຈາະຮູມັນ ເອົາຊິຮ່າຍເກືອເຂົ້າໄປໃຫ້ມັນເຄັມເນາະ ໄດ້ບໍ່? ບໍ່ໄດ້. ເອີຍ ພີ່ນ້ອງເອີຍ ບໍ່ເຄີຍເຮັດແນວນັ້ນເລີຍ. ສຸກແລ້ວບໍ່? ໂອ້ ບາດມັນໃຫຍ່ບາດໜາ ເອົາມົມມາໃຫ້ລາວບ່າວນີ້ເດີ. ໂດຍ. ລາວບ່າວຊິມາເອົາ. ໂອ້ ມັນມີຫຼາຍເດ້ພີ່ນ້ອງເອີຍເນາະ ເຮືອນລາວ ໝາກຕູ້ໂອນໂຕນ ໝາກມ່ວງກົກອັນວ່າທີ່ເຮົາສົ້ນຢູ່ຫັ້ນ ກະໝາກມ່ວງໃຜລູກຫຼ້າ? ມ່ວງນີ້ ນີ້. ໂອ້ຍ ພີ່ນ້ອງເອີຍ ງ່າຈົນຊິຫັກເດ້ ໝາກໄມ້ໝາກຕອກປີນີ້ ຫັກລົງກະມີ. ລົກອີ່ຫຼີເນາະ. ມື້ວານນີ້ກະລົມແຮງຫຼາຍ ແລ້ວກະມັນຕົກລົງມາ ຈັກຫັກລົງມາບໍ່ຮູ້. ງ່າຈົນຫັກ. ໃຫຍ່ແຮງເລີຍ. ນີ້ກັບແມ່. ໂດຍ. ຫຼັງບ້ານພຸ້ນກະມີບໍ່ໝາກໝີ່ເຈົ້າ? ມີ. ພີ່ນ້ອງເອີຍ ຢູ່ເຮືອນຢູ່ຊານເໝາະແມະໆຢູ່ເນາະ ບໍ່ໄດ້ໄປໃສເນາະ ມັນຮ້ອນເນາະ. ໂດຍ. ມື້ນີ້ເນາະ. ໂດຍ. ເອີຍ ພີ່ນ້ອງເອີຍ ເອີຍ ຢ່າໄປນັ່ງໃກ້ຕົ້ນໝາກໝີ່ເດີ ມັນຊິຕົ້ນຫຼົ່ນໃສ່ຫົວເດີ. ມັນສຸກມັນໂຍດເປະລົງມາຫັ້ນ. ໂອ້ຍ ອັນຕະລາຍເດ້ພີ່ນ້ອງເອີຍເນາະ ໝາກໃຫຍ່ແຮງ ໃຫຍ່ຄັກໃຫຍ່ແນ່ເດ້ພີ່ນ້ອງເອີຍ ອັນໝາກໝີ່ລາວກະໄດ້ເນາະ. ມາ ມາຊະພີ່ ມານັ່ງຢູ່ອັນບັນໄດພີ່ລູກຫຼ້າເນາະ ລາວບ່າວຊິເອົາຫຍັງໃຫ້ນີ້ພີ່ນ້ອງເອີຍ. ຢູ່ພຸ້ນກະມີບໍ່? ໂອ້ ຄືບໍ່ເອົາອອກໄປຂາຍ? ນີ້ ນີ້ ອອກໄປຂາຍຢູ່ຮ້ານນ້ອຍນີ້ ຮິມທາງນີ້ ຕັ້ງ ຄຳວ່າຄົນບໍ່ຊື້ກະໂຍນຖິ້ມລົງທາງໃຫ້ຄົນເຫັນເນາະ. ມາພີ້ ມາພີ້ ມານັ່ງພີ້ ມານັ່ງພີ້. ມານັ່ງ ນັ່ງ ມານັ່ງ. ເບິ່ງກັນເດີ. ໂອ້ ມີຫຍັງແດ່ເນາະມື້ນີ້ພີ່ນ້ອງເອີຍ ເບິ່ງ. ອ້າວ ນີ້ເດີ ມີຊື້ ເຫັນບໍ່ ມັກໝີ່ກະເລີຍຈັດໝີ່ມາໃຫ້ສອງກະລັບເລີຍພີ່ນ້ອງເອີຍ ມື້ນີ້. ນີ້ເນາະ ໂຕໃດແຊບ ໂຕໃດເຈົ້າມັກ ໂຕໃດມັກເບິດບໍ່? ໂດຍ. ມັກບຶກສອງ. ເອົາ ໄຂ່ເດີ ໄວ້ຕົ້ມສູ່ນ້ອງໆກິນເດີ ມື້ແລງເດີ. ໂດຍ. ຕົ້ມເອົາ ທອດເອົາ ທອດ ເຈົ້າທອດເປັນບໍ່ໄຂ່? ຈຽວໄຂ່ເປັນບໍ່? ເປັນ. ໂອ້ຍ ແມ່ນບໍ່? ເປັນ ເຄີຍທອດຕະຫຼອດ. ເວົ້າຊື່ນະເນາະ. ມັນແຕກແລ້ວຫະ ພີ່ນ້ອງເອີຍເນາະ. ຊິແມ່ນລົດເຕັ້ນແຮງເມື່ອກີ້ນີ້. ລົດມັນກະມ່ວນເດ້ ມັນເຕັ້ນ ມັນເຕັ້ນ. ນີ້ປາປ໋ອງເດີ ປາປ໋ອງ 10 ອັນ ແລ້ວກະຂະໜົມ ພີ່ນ້ອງເອີຍ. ຂະໜົມນີ້ແຫຼະແຊບ. ແຊບບໍ່? ໂດຍ. ກິນກັບເຂົ້າກະໄດ້ເດ້ເນາະ. ນີ້ ນົມ ນົມນີ້ເອົາແຊ່ ບໍ່ທັນແຊ່ຊ້ຳດອກເນາະ. ໂດຍ. ແກະປຸບກະເບິດປັບແລ້ວນີ້ພີ່ນ້ອງເອີຍ. ແມ່ນ ເດັກນ້ອຍບັກຫຼາຍນີ້. ກິນມື້ໃດບໍ່ພໍ ເອົາອີກ ເອົາອີກຢູ່ ເນາະ. ໂດຍ. ມັນເຈົ້າຊິເປີດຮ້ານຄ້າບໍ່ໄດ້ດອກ ຄົນແບບນີ້ພີ່ນ້ອງເອີຍເນາະ. ພໍດີເປີດປຸບແລ້ວກິນປັບເບິດຈ້ອຍ. ແມ່ນ ເນາະ. ຄັນເດັກນ້ອຍເຕີບກະຮູ້ຄວາມຢູ່. ອັນນີ້ຍັງເດັກນ້ອຍ ອັບປັບ ອັບປັບຢູ່. ສະໄໝເບິດໂຕນີ້ຈ້າ ແລ້ວເຂົ້າໄປເອົາອີກບໍ່? ໂດຍ. ມີຫຍັງກະບໍ່ພໍແລ້ວ ກິນຊ້າງກະບໍ່ເຫຼືອ ເສືອກະບໍ່ອີ່ມແລ້ວນີ້ພີ່ນ້ອງເອີຍເນາະ. ປົກກະຕິເຈົ້າໄປໂຮງຮຽນບໍ່? ບໍ່ໄດ້ຂາດຕິແຕ່ລະມື້ເນາະ? ຂາດຢູ່. ຂາດຢູ່. ໂດຍ. ຊິເປັນຕາຈົບຢູ່ບໍ່ ປ.5 ສະບາດນີ້ເນາະ? ຫົວເດີ. ເຈັບຫູແດ່ນີ້. ເປັນຫຍັງຫູ ເປັນຫຍັງ? ບາດ. ໂອ້ ຫູເປັນຫຍັງອັນນີ້ພີ່ນ້ອງເອີຍ? ໄປເບິ່ງນີ້ ຈັກແມ່ນຫຍັງເຂົ້າ ເອົ້າ ເຂົ້າແລ້ວກະເຮັດງຽວງຽວງຽວ ມັນແຫຍ່ຫູບໍ່ໄດ້ໄປໂຮງຮຽນນະ ໄປຢູ່. ອອກແລ້ວບໍ່? ເອົາອອກແລ້ວບໍ່? ຍັງເຈັບຢູ່ບໍ່? ບໍ່ ມັນຢູ່ແຕ່ໂກງພຸ້ນ. ຕາຍຄັກ ເຈັບແຮງ. ໄປເບິ່ງ ເບິ່ງຫັ້ນ ເບິ່ງຫັ້ນ. ໃຫ້ປ້າວ່າຂ້ອຍພັນອີກ. ຄິດວ່າເຈົ້າພັນເລີຍ. ໂອ້ຍ ຢູ່ແຕ່ໂກງ ມັນຢູ່ໃນພຸ້ນ. ໂດຍ. ໂອ້ ເບິ່ງພີ່ນ້ອງເອີຍ. ວ່າເບິ່ງບໍ່ແຈ້ງດອກ ມັນຢູ່ແຕ່ໂກງພຸ້ນ. ໃຊ່ ບໍ່ມີ ມັນຕາຍຢູ່ໃນແລ້ວນີ້ ຄາລະ ແມງຈຸຈີ ແມງຈີລໍບໍ່? ເບິ່ງຂ້າງນີ້ ເອີຍ ເຈັບແຮງ. ເຈັບບໍ່? ໂອ້ ມັນເປັນຮູໜອງແລ້ວນີ້ ຕ້ອງທຳຄວາມສະອາດເດ້ນີ້ເດີ. ຕ້ອງຊື້ສຳລີມາປັ່ນຫູ. ບໍ່ຮູ້ສຳລີອີ່ຫຍັງ. ອັນແນວປັ່ນຫູເດ້. ໂອ້ ມີຢູ່ສາມສີ່ອັນນີ້. ເຈັບປາຍເປັນນີ້. ເວລາອາບນ້ຳກໍທຳຄວາມສະອາດນຳເດີ ຈົກຫູນຳ. ແມ່ນ ທຳຄວາມສະອາດ ແຕ່ວ່າບໍ່ມັກອາບນ້ຳ ບໍ່ມັກອາບນ້ຳ ນ້ຳປະປາ. ໂດຍ. ເປັນຫຍັງຄືບໍ່ ອາບນ້ຳຫ້ວຍ ນ້ຳຫ້ວຍ ແບບວ່າຂຸ່ນແຮງ. ອ້າວ ມັນອາບຢູ່ນີ້ແຫຼະ ມັນຈັ່ງສະອາດ ເພິ່ນໃສ່ໃຫ້ເລີຍເນາະ. ມີຫ້ອງນ້ຳຄັກແນ່ ເປີດອາບ ມັນຈັ່ງບໍ່ສົກກະປົກ. ໄປອາບນ້ຳຫ້ວຍມັນດຳມັນເດ້ເນາະ ມັນບໍ່ສະອາດເດ້ ມັນມີປີງ ມັນມີ ເອີຍ ຢ້ານ ມັນປີງເຂົ້າຫູເດ້ຫັ້ນ ພີ່ນ້ອງເອີຍເນາະ ຢ້ານເດ້. ເນາະ ຮັກສາຕົວເອງນຳເດີ ບັດນີ້ເດີ. ເນາະ ຊື້ຫືດຊື້ຢາມາກິນໃຫ້ ອັນນັ້ນບໍ່ ມີບໍ່ ອັນວ່າໂຮງໝໍນ້ອຍຢູ່ບ້ານມີບໍ່? ແບບໂຮງໝໍບໍ່ມີບໍ່? ຄຳວ່າມີກໍຈະວ່າໃຫ້ໝໍເພິ່ນສ່ອງເພິ່ນຫຍັງເບິ່ງນຳເດີ. ຈະດຶງອອກມາ ເວີຍ ຢ້ານໄດ້ຫັ້ນປີງເຂົ້າຫູເວີຍເນາະ. ເອົ້າ ມື້ນີ້ໃຊ້ໂທລະສັບເຈົ້າຢູ່ໃນບໍ່? ມັນແຕກ. ເປັນຫຍັງ? ເດັກນ້ອຍດີ້ນ. ແບບວ່າມັນແບບມື່ນແຮງຫັ້ນນະ. ມັນມື່ນ. ໂດຍ. ມັນມື່ນນະ ມັນຫຼຸດມື. ໂດຍ. ຕາຍຄັກ. ເຈົ້າໃຊ້ຫຼັກຫຍັງ? ໃຊ້ບັດເຕີມເງິນ? ຫຼັກ ເກົ້າ. ເກົ້າ. ລາວວ່າຊື້ມາຖືກຢູ່ຊັ້ນເນາະມື້ນີ້. ນີ້ແມ່ເຈົ້າໃຫ້ຂ້ອຍຊື້ໂຕນີ້ມາໃຫ້ ບັດເຕີມເງິນເນາະ ສອງ ສີ່ ຫົກ ແປດ 10 10 ໃບ. ໃບໜຶ່ງນີ້ໃຊ້ໄດ້ຈັກມື້? ສອງ ສາມ ສາມຮອດຕອນເຊົ້າ. ສາມມື້ໄດ້ຢູ່. ໃບໜຶ່ງນີ້ສາມມື້ ສາມໜຶ່ງສາມ ສາມສອງຫົກ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 27 ເດືອນໜຶ່ງນີ້ ໄດ້ເດືອນໜຶ່ງເດີ. ໂດຍ. ຄັນບໍ່ຮອດເດືອນໜຶ່ງເດ ຂ້ອຍຊິບໍ່ມາອີກເດ້ບັດນີ້ເນາະ. ຕ້ອງໃຊ້ໃຫ້ມັນໄດ້ເດືອນໜຶ່ງເດີນີ້ເດີ. ໂດຍ. ເດືອນໜຶ່ງເດີ 10 ໃບນີ້ ເດືອນໜຶ່ງ. ໄດ້ເດືອນໜຶ່ງພໍດີ. ເອົ້າ ເນາະ ເກັບໄວ້ ວັນທີ 5 ບໍ? ພໍດີເບິດເດືອນ. ຂອບໃຈເດີ. ເນາະ ເອົານີ້ແຫຼະ ນີ້ເນາະ ກະມີສອງ ໄຂ່ໜຶ່ງ ແລ້ວກະປາກະປ໋ອງ 10 ກ່ອງ ແລ້ວກະນົມສອງແພັກ ຂະໜົມສາມແພັກ ພີ່ນ້ອງເອີຍເນາະ ແລ້ວກະ ບັດ ບັດເຕີມເງິນອີກເສັ້ນໜຶ່ງເນາະ ພີ່ນ້ອງເນາະ ເດືອນໜຶ່ງ ພີ່ນ້ອງເອີຍເນາະ ກະເປັນເງິນຂອງທາງເອື້ອຍ ຫຼືວ່າແມ່ເຈົ້າເດີ. ໂດຍ. ເນາະ ແມ່ອາລິສາ ພີ່ນ້ອງເອີຍ ເງິນຍັງເຫຼືອຢູ່. ໂອ້ ເຫຼືອເທົ່າໃດບໍ່ ເບິ່ງກ່ອນ. ປ້າວ່າຢາກໄປຕະຫຼາດ. ໂອ້ຍ ເຫຼືອຢູ່ແສນດຽວບາດນີ້ ພີ່ນ້ອງເອີຍ ເຫຼືອຈາກຊື້ເຂົ້າຊື້ຂອງເນາະ ເອົາໄວ້ຊື້ປາແດກແປ້ງນົວກິນເດີ. ໂດຍ. ຢ່າເອົາໄປຊື້ຫຼິ້ນເດີ. ໂດຍ. ຍິນບໍ່? ເອົາໄປຊື້ປາແດກແປ້ງນົວມາໃຫ້ປ້າເຮັດກິນເດີເນາະ. ອ່ະ ເກັບໄວ້ອີກ. ຂອບໃຈ. ເນາະ ເອົາພຸ້ນແຫຼະ ຂອບມຸກຂອບໃຈແມ່ເຈົ້າພຸ້ນເດີ ບັດນີ້ເດີ. ໂດຍ. ແມ່ອາລິສາເນາະ ບອກເພິ່ນແດ່ເນາະ ເພິ່ນກຳລັງນັ່ງເບິ່ງເຈົ້າຢູ່ເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ບອກຄິດຮອດລາວແດ່ ຍົກມືຂຶ້ນ. ຂອບຄຸນຫຼາຍໆເດີ ທັງແມ່ອາລິສາທີ່ຊ່ວຍນ້ອງວິ. ຕອນນີ້ຕໍ່ໄປ ໃຫ້ຍືນໃຫ້ຍາວ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສຸຂະພາບຮ່າງກາຍໃຫ້ແຂງແຮງ ສາທຸ. ຢາກຄຶດແດ່ ຢາກເວົ້າອື່ນໆແດ່. ແລ້ວມື້ຊິເປັນສາວແລ້ວເດ້ນີ້ ພີ່ນ້ອງເອີຍເນາະ ແມ່ເພິ່ນກະຊິຄອຍລ້ຽງຄອຍເກືອເນາະ. ໂດຍ ຢາກລືມແດ່. ຊິໃຫ້ບ່າວຈັນແວະວຽນເຂົ້າມາຢ້ຽມມາຢາມດົນໆເທື່ອ ວ່າຊັ້ນຊະ. ບໍ່ໄດ້ມາແຕ່ດົນເດ້. ເອົາເກັບໄວ້ດີໆ ແລ້ວມັນເຫ່ຍເດ້ ມັນປິວໄປເດ້ເດີ. ເກັບໄວ້ດີໆ ເກັບໄວ້ດີໆເນາະ. ໄປ ສະບັດນີ້ເຮົາຊິເດີນທາງໄປປ່າໄດ້ບັດນີ້. ໂດຍ. ເນາະ. ເດີນທາງປອດໄພ. ມື້ໜ້າເດີ ຊິມາເອົາໝາກມີ້ມາກິນເດີ. ໂດຍ. ໝາກມີ້ຫຼາຍຊ້ຳ ພີ່ນ້ອງເອີຍເນາະ. ແຕ່ວ່າມັນບໍ່ແຊບບໍ່? ກິນບໍ່ເບິດດອກ. ແຊບຢູ່ບໍ່? ມັນເປັນຈັ່ງໃດ? ບໍ່ແຊບ ຈາງ ເນົ່າໆ ຄືເນົ່າໆ. ອໍ ມັນ ມີແຫຼະ. ໝາກມີ້ມັນເປັນຈັ່ງໃດເນາະ? ມັນຄືບໍ່ແຊບເນາະ? ໝາກມີ້ພາຍ. ໝາກມີ້ພາຍ ໝາກມີ້ ມັນຊິມີໝາກມີ້ພາຍກັບໝາກມີ້ໜັງເນາະ. ໝາກມີ້ໜັງມັນແຊບ. ຢູ່ບໍ່? ອັນນີ້ໝາກມີມັນສີຂາວໆນະເນາະ ແມ່ນບໍ່? ໃນມັນນະ ມັນກໍຊິ ບໍ່ ໜ່ວຍໝາກມີກໍຕົ້ມກໍບໍ່ແຊບເລີຍ. ໃສ່ເກືອແປ້ງນົວເດ້ ມັນຈັ່ງແຊບເນາະ. ມັນໄຂ່ຄຸງໆ ບັກເປົາ ມັນນອນແມ່ ມັນໄຫ້ຄຸງໆ. ເພິ່ນເຈັບຫູຕິ. ເອົານ້ຳເຢັນ. ມັນບໍ່ໄດ້ຕີງອີກແລ້ວບໍ່? ທາງໃນບໍ່ໄດ້ຕີງແລ້ວລະວະ? ອັນນັ້ນຍັງອາໄສຫູ. ເອົານ້ຳເຢັນ. ບໍ່ເຊົາ ບໍ່ເອົານ້ຳເຢັນເດີ ເອົານ້ຳອຸ່ນເອົາ ຫາຍເຂົ້າ. ຄອຍຮັກສາເດີ ບັດນີ້ເດີ ຢ່າໃຫ້ແມງໄມ້ແມງຕອກເຂົ້າອີກເດີ ຫູເດີ. ໂດຍ. ເປັນຜູ້ສາວຫູໜວກ ໂອ້ຍ ບໍ່ມີຜູ້ບ່າວເອົາເດ້ເນາະ. ເອົ້າ ນອນແລ້ວກໍເຫັນແມງໄມ້ຕອມມາ ໂອ້ຍ ບໍ່ກາງມຸ້ງແລ້ວເວົ້າເນາະ. ບໍ່ໄດ້ກາງ ແບບວ່າ ເພິ່ນຊື້ມາໃຫ້ຢູ່ ອັນນັ້ນຢູ່ ພາກັນກາງມຸ້ງແລ້ວມັນຈັ່ງບໍ່ມີຍຸງບໍ່ມີແມວເຂົ້າໄປເດີ ມື້ໜ້າເດີ. ເອົາ ເກັບໄວ້ ເກັບໄວ້ ທາງລາວບ່າວໄປປະກ່ອນບັດນີ້ເນາະ. ເອົາ ສະບາຍດີປ້າລຸງແດ່. ສະບາຍດີເນາະ. ເອົາ ມາ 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 ໄປທາງອື່ນກ່ອນຕໍ່ເດີ ບັດນີ້ເດີ ລູກຫຼານເດີ. ຮັກສາຕົວເອງເດີ. ເອົານີ້ເກັບໄວ້ສູ່ກັນກິນເດີ. ໂອເຄ ໄປຊະພີ່ນ້ອງເອີຍ ທາງພວກເຮົາກະຊິຂໍໂຕລ່ຳລາກ່ອນ. ໄປປ້າເດີປ້າ. ຝາກເຮັດຢູ່ເຮັດກິນໃຫ້ລາວແດ່ເດີ. ໂອ້ ເຮືອນລາວໃໝ່ເດ້ພີ່ນ້ອງເອີຍ ເຫຼື້ອມມາບໆເນາະ. ງາມເດີເຮືອນນີ້ ສີນີ້ເນາະ. ຄັກໆໆໆ. ເອົາ ພີ່ນ້ອງເອີຍເນາະ ກະຂໍຂອບມຸກຂອບໃຈທາງເອື້ອຍເພິ່ນຫຼາຍໆ ທີ່ໃຫ້ບ່າວຈັນເຂົ້າມາແວະວຽນຢ້ຽມຢາມນ້ອງວິເພິ່ນມື້ນີ້ພີ່ນ້ອງເອີຍເນາະ. ເອົາ ພຸ້ນແຫຼະ ຕົ້ນໝາກລຳໄຍໃຫຍ່ພຸ້ນແຫຼະ ບາດນີ້ຊິມາອີກພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຂອບພະຄຸນພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນແຫຼະເນາະ ທີ່ຍື່ນມືເຂົ້າມາຊ່ວຍທາງຄອບຄົວຂອງນ້ອງວິເນາະ. ນ້ອງວິຜູ້ກະຕັນຍູ ບໍ່ມີພໍ່ ມີແຕ່ແມ່ ແມ່ກໍບໍ່ສະບາຍພີ່ນ້ອງເອີຍເນາະ ເປັນພິການລຸກບໍ່ໄດ້ເນາະ ນອນຕະຫຼອດ. ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍລ້ຽງເກືອຊ່ອຍເພິ່ນໄປຈຸນເຈືອເນາະພີ່ນ້ອງເນາະ. ສຳລັບເຮືອນຊານບ້ານຊ່ອງເພິ່ນນີ້ກໍຖືວ່າສົມບູນແບບແລ້ວເນາະ. ມີແຕ່ໃຫ້ເພິ່ນຕໍ່ເຕີມເຮັດເອງໄປເອງເນາະ. ມີແຕ່ເຮົາຂາດເຫຼືອຫຍັງໃດໃຫ້ຄອຍຊົດຊ່ວຍເພິ່ນໄປ ບັດນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ຂໍໂຕຈົບນີ້ພຽງສ່ຳນີ້ກ່ອນ ພໍ້ກັນໃໝ່ຄລິບໜ້າເດີ ເຈີກັນໃໝ່ພີ່ນ້ອງ. ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເດີນທາງຕໍ່ ໄປຫາບ່າວສອນຄຳກັນເນາະພີ່ນ້ອງເນາະ.